ເນາະ. ຫຼັງຈາກນັ້ນລະບົບ FX ຈະສົ່ງໄປທີ່ Gmail ເຮົາເນາະ ແລ້ວເຮົາກໍສາມາດເຂົ້າໄປຢືນຢັນທາງ Gmail ໄດ້ເນາະ. ເຂົ້າມາເບິ່ງເມວກໍສາມາດຄລິກເຂົ້າໄປລິງດ້ານລຸ່ມເນາະ. ຖືວ່າສຳເລັດເນາະ. ສາມາດເຂົ້າໄປເບິ່ງເນາະ ລັອກອິນເຂົ້າໄປເລີຍ. ຊື່ບໍ່ຖືກເນາະ ໃສ່ໃໝ່ເນາະ. ໂອເຄເນາະ ສາມາດເຂົ້າມາໄດ້ເລີຍເນາະ. ຫຼັງຈາກຢືນຢັນອີເມວມາແລ້ວເນາະ ເຮົາກໍສາມາດເຂົ້າມາໃນລະບົບນີ້ໄດ້ເລີຍເນາະ. ຖືວ່າການສະໝັກ ຖືວ່າເປັນການສຳເລັດແລ້ວເນາະ. ນີ້ກໍຄືແຜນເນາະ ແຜນໂຣບອດຂອງເຮົາ. ແຕ່ວ່າເຮົາຍັງບໍ່ທັນໄດ້ລົງທຶນເນາະ ເຮົາກໍບໍ່ສາມາດເຄື່ອນໄຫວຫຍັງໄດ້ ແລະ ບໍ່ສາມາດມີລາຍໄດ້ເນາະ. ຖ້າວ່າເຮົາລົງທຶນແລ້ວ ເຮົາກໍຈະມີລາຍໄດ້ມາ. ການລົງທຶນເນາະ ຈະມີຫຼາຍແພັກເກັດໃຫ້ເລືອກເນາະ ຈະມີເປັນບອດ ເປັນ 100 ຫຼຽນເນາະ 300 500 ເນາະ ຕ່ຳສຸດຄື 100 ຫຼຽນເນາະ ແລະ ສູງສຸດຄື 50,000 ຫຼຽນເນາະ. ການລົງທຶນໃນບອດເນາະ ກໍຂຶ້ນກັບບອດທີ່ເຮົາຈະລົງທຶນ ວ່າເຮົາຈະລົງບອດຕ່ຳສຸດ ຫຼື ບອດຫຼາຍສຸດເນາະ ລາຍໄດ້ກໍຈະແຕກຕ່າງກັນເນາະ ຂຶ້ນກັບແຕ່ລະບອດເນາະ. ສຳລັບບອດ 100 ເນາະ 50 ໂດລາ ຈະໄດ້ 35 ວັນເນາະ ຈະໄດ້ 50 ໂດລາ ແລ້ວລາຍໄດ້ນີ້ລວມຈະໄດ້ 200 ວັນເນາະ ຄືວ່າໄດ້ 400% ເນາະ ຂອງບອດນັ້ນເລີຍ. ແລ້ວບອດ 300 ກໍຈະໄດ້ຫຼຸດລົງມາເນາະ ແຕ່ວ່າລາຍໄດ້ເຮົາກໍຈະໄດ້ຫຼາຍ ແຕ່ວ່າວັນທີ່ໄດ້ນີ້ກໍຈະໄດ້ 200 ວັນຄືກັນ ແຕ່ວ່າມັນຈະໄດ້ໄວເນາະ 12 ວັນກໍໄດ້ແລ້ວ 50 ໂດລາ ຈະຕ່າງຈາກບອດ 100 ເນາະ ຕັ້ງ 35 ວັນ ໂດລາ. ຖ້າເຮົາຊື້ບອດແພງຂຶ້ນໄປອີກ ເຮົາກໍຈະໄດ້ໄວເນາະ. ສະນັ້ນເຮົາສາມາດເລືອກຊື້ຕາມບອດນີ້ໄດ້. ນີ້ຄືລາຍໄດ້ເນາະ ສຳລັບຄົນທີ່ມຸ່ງຄວາມຕັ້ງໃຈ ແລະ ມຸ່ງໃນການລົງທຶນເນາະ. ລາຍໄດ້ໂຕນີ້ກໍຄືໄດ້ 400 ກວ່າແລ້ວເນາະ. ແຕ່ວ່າເມື່ອເຮົາໄດ້ລາຍໄດ້ມາຈຳນວນວັນ 200 ວັນທີ່ເຂົາໃຫ້ມາຫັ້ນ ມັນກໍຈະຕັດອອກເນາະ ລົບລົງເທື່ອລະວັນເນາະ ໄດ້ມາເທົ່າໃດມັນກໍລົບອອກ ຈົນຄົບ ຈົນເຫຼືອສູນພຸ້ນເນາະ. ເຂົາໃຫ້ມາແຕ່ 200.